ສະບາຍດີພີ່ນ້ອງທຸກໆຄົນ ຢູ່ດີມີແຮງ. ພົບກັບບ່າວຖາວອນຄົນຢູ່ສວນ. ມື້ນີ້ຜູ້ຂ້າຊິມາຖ່າຍຄລິບຄືນອີກກັບຕົ້ນຄອນໝານີ້ເດີພີ່ນ້ອງເດີ. ພີ່ນ້ອງຫຼາຍຄົນຄອມເມັນມາວ່າ ຖ່າຍໃຫ້ມັນແຈ້ງໆແດ່ວ່າ. ຜູ້ຂ້າກໍຊິຖ່າຍໃຫ້ແຈ້ງໆມື້ນີ້ເດີພີ່ນ້ອງເດີ. ນີ້ເດ້ ໃບມັນກໍຊິເປັນແບບຊີ້ລະພີ່ນ້ອງ. ນີ້ເດ້ ໝາກກໍເດີ ໝາກກໍລາມຕາມໃບນີ້ແຫຼະພີ່ນ້ອງ. ນີ້ເດ້ ນີ້ໃບອ່ອນກໍແບບນີ້ເດີພີ່ນ້ອງເດີ. ນີ້ເດ້ ໃບອ່ອນກໍແບບນີ້ນີ້ ໝາກກໍຊິລາມຕາມໃບແບບນີ້ແຫຼະ. ນີ້ເດ້ເດີ ນີ້ເດ້ ນີ້ເດ້ ໃບອ່ອນກໍໄດ້ ນີ້ເດ້ ກໍຄືໃບໝາກຍົມນີ້ແຫຼະພີ່ນ້ອງເອີຍ. ຕົ້ນກໍບໍ່ໃຫຍ່ບໍ່ສູງພີ່ນ້ອງ ພໍດີພຽງເອິກພຽງຄໍເຮົານີ້ແຫຼະ. ນີ້ເດ້ ຕົ້ນກໍໄດ້ ນີ້ເດ້ ຕົ້ນກໍ ນີ້ໃບອ່ອນກໍໄດ້ ນີ້ເດ້ ໝາກກໍຊິແບບນີ້ ນີ້ ສັບພະຄຸນ ຄຸນປະໂຫຍດກໍດີຫຼາຍຢ່າງເລີຍພີ່ນ້ອງເອີຍ. ຜູ້ໃດເປັນບາດເປັນແຜທາງນອກ ແຜເປື່ອຍ ແຜເປັນໜອງ ບໍ່ດີບໍ່ເຊົາ ກໍຕຳເອົາໃບເພິ່ນນີ້ແຫຼະມາໃສ່ ມາທາ ມາປົກໃສ່ ແລ້ວກໍຫາຜ້າຂາວມາຄຽນໄວ້. ຜູ້ໃດປາກເປື່ອຍປາກໂພງ ຜູ້ໃດປາກເປັນກ້າງ ກໍຕັດເອົາລຳເອົາກ້າງເພິ່ນນີ້ແຫຼະມາຫຍ້ຳ ມາທຸບໆ ແລ້ວກໍອົມໄວ້ ກືນກິນນ້ຳລາຍເຮົາຫັ້ນລະ. ແລ້ວກໍດີຫຼາຍຢ່າງພີ່ນ້ອງ. ຜູ້ໃດເປັນບາດແຜກາຍ ເປັນບາດກາຍ ເປັນນ້ຳໜອງນຳໂປ້ມືໂປ້ຕີນເຮົານີ້ນະ ເປັນໂປດໆເປດໆຢູ່ຫັ້ນນະ ຕຳມົນໆ ແລ້ວກໍມາຫໍ່ໃສ່ໂລດແຫຼະ ມາປົກໃສ່ ກໍດີແຫຼະພີ່ນ້ອງ. ຜູ້ໃດເປັນກະເພາະລຳໄສ້ ບາດແຜໃນກະເພາະລຳໄສ້ ກໍຕັດເອົາລຳເພິ່ນນີ້ແຫຼະມາຕົ້ມກິນ ເຮັດໃຫ້ສະໝານແຜເຮົາ. ຫຼາຍຢ່າງເດ້ພີ່ນ້ອງເອີຍ. ຕົ້ນຄອນໝາຊິເອີ້ນຕ່າງກັນ ກະທ້ອງຖິ່ນກໍຊິເອີ້ນບໍ່ຄືກັນພີ່ນ້ອງເອີຍເດີ. ມີພີ່ນ້ອງຖາມມາວ່າ ຖ່າຍຄືນໃຫ້ແດ່ ມັນບໍ່ແຈ້ງຄລິບແຕ່ກ່ອນຫັ້ນ. ນີ້ເດ້ ຜູ້ຂ້າຊິມາຖ່າຍໃຫ້ເດີພີ່ນ້ອງເດີ. ມາເວົ້າເລື່ອງເປັນຂັ້ນຕອນເນາະພີ່ນ້ອງເນາະ. ສັບພະຄຸນ ຄຸນປະໂຫຍດຂອງເພິ່ນກໍໄດ້. ຜູ້ໃດທີ່ເປັນບາດແຜໃນກະເພາະເນາະ ເອົາມາຕົ້ມກິນໂລດເດີພີ່ນ້ອງເດີ. ຕັດເອົາກ້າງເອົາຕົ້ນເພິ່ນນີ້ແຫຼະມາຕົ້ມໜຶ່ງກຳມື ຕົ້ມໃສ່ອັນນາ ກົກອັນນາ ເຄືອຫຍ້າຂ້ອຍງູ ກັບເຄືອຕາປານຳກໍໄດ້ເດີພີ່ນ້ອງເດີ. ກັບອັນກົກສະເຫຼົາ ຕົ້ນສະເຫຼົາເດີ ຜູ້ໃດເປັນກະເພາະນີ້. ບາດນີ້ຖ້າຜູ້ໃດເປັນປາກເປັນເປື່ອຍ ປາກເປື່ອຍ ເປັນປາກເປັນກ້າງເນາະ ຕັດເອົາລຳເພິ່ນນີ້ນະ ມາທຸບໆໆ ແລ້ວອົມ ອົມກໍກືນກິນນ້ຳລາຍເຮົາແຫຼະ. ອົມໄວ້ຢູ່ປາກເປື່ອຍ ລີ້ນໂພງ ລີ້ນອັນນັ້ນຫັ້ນນາພີ່ນ້ອງເດີ. ເອົາມາອົມໂລດແຫຼະນີ້ເດີ. ຜູ້ໃດເປັນບາດກາຍ ບາດແຜກາຍ ເປັນເປື່ອຍເປັນໜອງ ໂປດໆເປດໆຢູ່ນຳມືເຮົານີ້ ເປັນນ້ຳໜອງ ບີບອອກບໍ່ຢາບໍ່ເຊົາ ເອົາມາໃສ່ເດີພີ່ນ້ອງເດີ. ກໍດີຫຼາຍຢ່າງເດີ ກົກຄອນໝານີ້ເດີພີ່ນ້ອງເດີ ຕົ້ນຄອນໝານີ້. ອັນນີ້ບ່າວຖາວອນມາແບ່ງປັນ ມາແນະນຳໃຫ້ຮູ້ຈັກນຳກັນ. ຕົ້ນກໍຊິບໍ່ໃຫຍ່ດອກພີ່ນ້ອງ ພຽງເອິກພຽງຄໍເຮົານີ້ແຫຼະ ນີ້ເດ້. ກິນກໍເປັນໃບນີ້ ກິນກັບປົ່ນກັບແຈ່ວ ຊິຜາດໆເດີພີ່ນ້ອງເດີ ຜາດໆເດີ. ນີ້ແຫຼະ ຊິເອີ້ນຕ່າງກັນ. ສັບພະຄຸນ ຄຸນປະໂຫຍດມັນກໍແນວນັ້ນແຫຼະພີ່ນ້ອງ. ຖ້າວ່າທ້ອງຖິ່ນໃດເຄີຍໃຊ້ເຄີຍກິນແນວໃດກໍຄອມເມັນມາຕື່ມເດີພີ່ນ້ອງເດີ ກໍໄດ້ເດີ. ເອົາບຸນເອົາຄຸນນຳກັນເດີພີ່ນ້ອງເດີ. ເອົາ ນີ້ໆ ບ່າວຖາວອນມາແນະນຳສ່ຳນີ້ເດີພີ່ນ້ອງເດີ. ໃຫ້ນຳກິນນຳໃຊ້ນຳກັນ ເອົາບຸນເອົາຄຸນນຳກັນພີ່ນ້ອງ. ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳລວຍກັນເດີພີ່ນ້ອງເດີ. ສາທຸ.